ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາພີ່ນ້ອງ ສາຍລົມຖິ່ນເຊໂນ Channel ພີ່ນ້ອງເນາະ. ມື້ນີ້ກະເຮົາກໍຢູ່ທີ່ບ້ານຂອງຕູ້ກອນຄືເກົ່າທຸກຄົນເນາະ ມາກັບທີມງານເຂົາ ສະໜຸກເຂົາ ເບົາສີລັດເນາະທຸກຄົນ. ຕອນນີ້ເຮົາກໍມາຢູ່ທີ່ບ້ານທຸກຄົນພີ່ນ້ອງ ຕອນນີ້ຢູ່ທີ່ໜອງພຸ້ນນະ ບັນຍາກາດດີເລີຍທຸກຄົນ. ປ່ອຍປາໄດ້ແລ້ວນີ້ເນາະ. ມື້ນີ້ຈະເປັນເລື່ອງລາວຫຍັງກ່ຽວກັບຕູ້ກອນທີ່ເຮົາຈະມາຖ່າຍຄລິບນະພີ່ນ້ອງເນາະ. ດຽວໄປຕິດຕາມຊົມໃນຄລິບນີ້ຂອງເຮົານຳກັນພີ່ນ້ອງ. ກ່ອນອື່ນ ກ່ອນຈະໄປຕິດຕາມຊົມຄລິບຕູ້ກອນ ກະຢ່າລືມເດີທຸກຄົນ ຢ່າລືມຊ່ວຍກົດ Subscribe ກົດໄລ ກົດແຊ ກົດກະດິ່ງແຈ້ງເຕືອນໃຫ້ເຮົາເດີທຸກເດີ. ສາຍລົມຖິ່ນເຊໂນພີ່ນ້ອງ ຊ່ອງ YouTube ນ້ອຍໆຊ່ອງໜຶ່ງນະພີ່ນ້ອງນະ ທີ່ວ່າຖ່າຍຄລິບເລື້ອຍໆພີ່ນ້ອງ ເປັນຄລິບວິຖີຊີວິດແດ່ ຄລິບອີ່ຫຍັງແດ່ຕ່າງໆພີ່ນ້ອງເນາະ ໄປເລື້ອຍໆຕາມກະແສນະທຸກຄົນ. ຕໍ່ໄປໄປຕິດຕາມຊົມບັນຍາກາດການໂອ້ລົມກັບຕູ້ກອນນຳກັນນະທຸກຄົນນະ. ມື້ນີ້ຈະເປັນຄລິບກ່ຽວກັບຫຍັງ ໄປຕິດຕາມຊົມນຳກັນທຸກຄົນ. ເປັນອັນນັ້ນກໍຄືອັນນັ້ນ ໃຜຊິໄປປະເນາະ. ເອົາ ບໍ່ແມ່ນເອົາຜູ້ດຽວຜູ້ໜຶ່ງ ມີອັນເຖົ້າມີແກ່ ມີອຳນາດການປົກຄອງ ເຮົາກໍມີຫຼັກມີແຫຼ່ງ ເຈົ້າກໍມີພໍ່ມີແມ່ ບໍ່ແມ່ນວ່າໄປເອົາກັນຢູ່ກາງປ່າ ຈົດນ້ຳຕານຊານກົມ ບັນທອກກັນເສຍ ຂ້ອຍເສຍເງິນເສຍຄຳຫຼາຍປານໃດ ຄິດວ່າອັນຂ້ອຍຈົດອັນນັ້ນກໍດີ. ເງິນ 3 ລ້ານ ຫາສະບາຍບໍ່ເງິນ 3 ລ້ານ? ເພື່ອໄດ້ເນາະ. ເຮັດງານເດືອນໜຶ່ງ 3 ລ້ານ ຍັງວ່າໄດ້ດີຢູ່ໃດ໋. ແມ່ນແຫຼະ. ຊິເວົ້າອັນນັ້ນໄປຫຍັງ ອັນນີ້ ໂຫ. ຄືວ່າມາກັນໄດ້ອັນມື້ຢູ່ເນາະ ໄກ່ກາກະ ໂອ້ຍ ຍັງວ່າພໍ່ຕູ້ມີດີຢູ່ເນາະ ພໍ່ຕູ້ເນາະ. ໄກ່ກາກໍໄດ້ເມືອອີກເນາະ ຈັບໄກ່ໃຫ້ອີກບໍ່? ຄືແຕ່ແພງເນາະພໍ່ຕູ້ ຢູ່ກັບເມຍ ລູກເມຍແນມຂ້າມ ມອງຂ້າມເມຍ. ໂອ້ ເມືອໄດ້ໄກ່ກັບແປດໂຕ ໄກ່ກັບແປດໂຕພຸ້ນ. ແມ່ເຖົ້າເອົາເມືອ ສິ້ນອີກກໍສີ່ຫ້າຜືນ ສິ້ນໄໝອີກ ສິ້ນອັນແຕ້ມອີກ ຈັກຜືນ ເສື້ອຜ້າໜ້າແພບໍ່ເວົ້າ ເທິງລູກເທິງເມຍເຕົ້າ ຊື້ໃຫ້ເບິດ. ຈັ່ງບໍ່ ເພິ່ນຈັ່ງບໍ່ເອົາລູກເພິ່ນມານຳເນາະ. ໂອ້ຍ ຊັ້ນມັນຊິປະລູກ ຄິດເບິ່ງລູກ ອັນຄິດຮອດເດ້ແມ່ເອີຍ ອົດເອົາ ອົດເອົາ ມັນວ່າ ມັນເວົ້າຄວາມລະເທິງ ມັນຊິວ່າ ມື້ອື່ນມື້ຮືກູເມືອດອກ ມັນກໍຊິວ່າແນວນັ້ນ ກໍໃຜຊິຈັກ ມັນບໍ່ເລາະພໍແປະໃສ່ກັນ. ເຮົາບັດບໍ່ຮູ້. ສະແດງວ່າມານີ້ ມາເພື່ອຢາກໄດ້ສິ່ງຂອງເນາະ ໄດ້ສິ່ງຂອງແລ້ວກໍ ໂອ້ຍ ມາເອົາເຄື່ອງ ໄກ່ກໍໄດ້ ເສື້ອຜ້າໜ້າແພລູກກໍໄດ້ ຜ້າຫົ່ມກໍມີເນາະ ໄດ້ທອງມານຳອີກ. ທອງຈັກບາດກໍທອງນະ ປະຕູ ໄດ້ບໍ່ທອງ? ທອງມັນຈັກບາດເພິ່ນຖາມ? ອັນຖືເມືອນັ້ນ ຖືເມືອນະ ເອົາ 2 ບາດ 2 ບາດ. ໂອ້ ໄດ້ເປັດໄດ້ໄກ່ ດີແຕ່ຍັງບໍ່ໄດ້ງົວເນາະ. ເກືອບຈູງງົວມານຳເນາະ ເກືອບໄດ້ປະຕູ ເອົາງົວໄປມອບໃຫ້ເນາະ ຊ່ວງນັ້ນເນາະ ຂ້ອຍຈະງົວ ອັນນັ້ນແລ້ວ ຂ້ອຍຈັ່ງເວົ້ານະ ໝໍຫຼາບນັ້ນເວົ້າວ່າ ຄັນເມຍເຈົ້ານັ້ນຖືຄຳ 2 ບາດ ກໍບໍ່ໃຫ້ເອົາຄືນ ບໍ່ໃຫ້ເອົານັ້ນ ເອົາໃຫ້ມັນແຫຼະ ພັດທະນາ ໝໍລາມອັນນັ້ນເວົ້ານັ້ນ. ໝໍລາມຄົນບ້ານເຂົາບໍ່? ຮະ? ຄົນບ້ານເພິ່ນບໍ່? ຄົນບ້ານເຂົາຫັ້ນແຫຼະ. ພໍຈັ່ງເວົ້າເຂົ້າຂ້າງຊັ້ນແຫຼະເນາະ. ຂ້ອຍກໍດຽວ ບໍ່ໃຫ້ເອົາຄືນກໍ ບໍ່ໃຫ້ເອົາຄືນ ເອົາຫຍັງໃຫ້ບໍ່ໃຫ້ເອົາຄືນເນາະ ສິ້ນຜ້າໜ້າແພກໍຕາມ ມັນຫຍັງກໍຢ່າ ແປວ່າໃຫ້ແລ້ວປະເລີຍ. ໂດຍ ໝໍລາມເວົ້າແນວນີ້ ຂ້ອຍກໍຮູ້ ນຳລາມນັ້ນ. ຕຽມເຄື່ອງຂອງໄວ້ງານຜູກແຂນກະແລ້ວຈ້ອຍເນາະຕຸ. ໂອ້ຍ ມັນກໍແລ້ວແຫຼະເນາະ ໝາກຜັກຕົກມືລີງແຫຼະ. ໄດ້ຢູ່ບໍ່ປະຕູອັນນັ້ນນະ? ຮະ? ຕົວເຈົ້າເຮັດອັນນັ້ນນະ ໄດ້ຢູ່ບໍ່? ຍັງບໍ່ໄດ້ແລ້ວ ດຽວນີ້ຈັ່ງວ່າໃສ່ຢູ່ນີ້. ຝົນຕົກຟ້າຮ້ອງຍາມນີ້. ໃຜຈະເຮັດອັນແນວຢູ່ແນວກິນໃຫ້ກິນແຕ່ລະມື້ນະຕຸ? ເອົ້າ ກໍຜູ້ດຽວນີ້ແຫຼະ ໃຜເຮັດ ເຮັດເອງບໍ່? ອັນນັ້ນແຫຼະໝໍ ມາມື້ນີ້ໝໍມາຂາຍອັນເຂົ້າຕົ້ມຂະໜົມນັ້ນ. ໝໍເວດຫັ້ນບໍ່? ໝໍອັນອື່ນນະ. ເພິ່ນມາຂາຍຮອດພີ້ບໍ່? ໝໍອຶ່ງນະ ຊື່ມັນໝໍອຶ່ງ. ແລ້ວເອົາໄປເຮັດຫຍັງບໍ່ຕູ້? ເຈົ້າເອົາໄປເຮັດຫຍັງ? ຢູ່ໂລດ ເປັນຫຍັງຢູ່ຜູ້ດຽວ? ຂ້ອຍເລີຍເວົ້າຄືນບັດນີ້ ປະແມ່ເມຍເຈົ້າມາຢູ່ໃນເຮືອນຂ້ອຍ ຂ້ອຍຊິໃຫ້ເລີຍເຮືອນ ມາຢູ່ຜູ້ດຽວເຮັດກິນເອງ. ບໍ່ໄດ້ແຫຼະ ເພິ່ນວ່າ ແນ່ ບັດເຈົ້າບັດບໍ່ໄດ້ ບັດຂ້ອຍບັດໃຫ້ໄດ້. ຫ້ວຍ ຕາກໍເຊັງໃສ່ຕິບັດນີ້ ມາໂລດ ຂ້ອຍຊິມອບໃຫ້ເຈົ້ານີ້. ບໍ່ແຫຼະ ເພິ່ນວ່າ ແນ່ ເຈົ້າບໍ່ຢາກໄດ້ບໍ່ນາ ຂ້ອຍກໍ ເຂົາໃຫ້ 3 ລ້ານແຫຼະ. ບັກຫຼາຍເນາະ. ມາເຮັດເອົາໄດ້ແມ່ບໍ່? ບໍ່ແຫຼະ ເພິ່ນວ່າ ຫະ ບັດໂຕບັດບໍ່ໄດ້. ບໍ່ ເປັນແຕ່ບອກໝູ່. ບັດເວົ້າວ່າ ບໍ່ ຈັກວ່າເຈົ້າບໍ່ເຮັດບໍ່ຫຍັງກັບລາວບໍ່ຈັກ ເອົາເມຍເຈົ້າມາແດ່ແມ່ວ່າ ມານອນນຳຂ້ອຍນີ້ຈັກຄືນ ມື້ເຊົ້າຖາມເມຍເຈົ້າ ລາວເຮັດຈັກເທື່ອ. ບັດເຈົ້າຊູຮ້າຍຂ້ອຍໄດ້ວ່າ ວ່າຂ້ອຍບໍ່ເຮັດເມຍນະ. ມິດເຊີຍມ້ອຍບາດນີ້. ເອົ້າ ພີ່ຊ່າງ ມື້ບໍ່ຄາດໂລດເຂົາວ່າ ເອົາແລ້ວ ໄດ້ບໍ່ໄດ້ບໍ່ຮູ້ເນາະ ລອງເອົາເມຍ ເອົາແລ້ວ ໄດ້ບໍ່ໄດ້ກໍຮູ້ເຈົ້າໂລດ. ມື້ເຊົ້າມາແລ້ວກໍຖາມເປັນໃດ ລາວເຮັດຈັກເທື່ອຄືນນີ້. ສົງໄສລະມາເບິ່ງເດ້. ໃຜບໍ່ຄັກແລ້ວກໍມາເບິ່ງ. ຫາກຂ້ອຍບໍ່ຈັກຜ່ານຊື່ໆໄດ໋ ເຫັນບໍ່ ອັນຊາວນາງບ້ານນັ້ນ ໜອງກະລອງມື້ນັ້ນ ມັນຕົ້ມໄກ່ມາ ນັ່ງຢູ່ນີ້. ມາຕະບິດ ມາກັບບ່າວໜອມນີ້ ບ່າວໜອມພາມາ ມາແລ້ວວ່າ ເຈົ້າເຮັດໄດ້ຢູ່ແປດເທື່ອ. ຫ້ວຍ ພໍ່ໃຫຍ່ບໍ່? ຂ້ອຍຫາກບໍ່ຢາກກັນລົງກັບຊາວນາງປານໃດນະ ຂ້ອຍເບິ່ງຄົນບໍ່ເປັນຕາປານໃດນະ ຄົນ 50 ນະ ຊາວນາງນີ້. ແຕ່ຂ້ອຍຢາກ ຄັນຂ້ອຍກອດເມຍນີ້ ໄປດຶງແກ່ເຂົາພຸ້ນ ເຂົາໄປເຮັດກໍບໍ່ໄດ້ຜິດເດ້ມື້ນັ້ນ ເຂົາມາຖາມຂ້ອຍໃນນັ້ນນະ ເນາະ. ເອົາແລ້ວ ຖາມຕາແບບຢາກລອງ ເບິ່ງ ຂ້ອຍຊິເຮັດເບິ່ງນີ້ ເນາະ ລອງເບິ່ງດູ. ຄັນຕາບ່າວໜອມກັບອັນຊາວນາງບໍ່ຊຽກອອກໃສ່ຂ້ອຍນະ ໄປຊິວ່າຂ້ອຍຂົ່ມຂືນເດີ ເອົ້າ ເຈົ້າມາຖາມຂ້ອຍ ຂ້ອຍຊິເຮັດໃຫ້ເຈົ້າເບິ່ງ. ຖາມ ຖາມ ຂ້າຂ້ອຍໄດ້ມື້ນັ້ນ ຢາກລອງຢາກຮູ້ເນາະ ຖາມ. ຖາມຊື່ໆ ເຈົ້າຖາມເປັນຫຍັງ ຖາມຂ້ອຍ. ຈະວ່າຂ້ອຍເວົ້າກັບປາກບໍ່? ກໍຊິວ່າຂ້ອຍຂົ່ມຂືນອີກແລ້ວຫັ້ນ. ຕ້ອງລົງຕົວຈິງບໍ່ພໍ່ໃຫຍ່? ຖາມແລ້ວຕ້ອງລົງຕົວຈິງແມ່ນບໍ່? ເອົາແລ້ວ ບັດຂ້ອຍວ່າ ເອົາບໍ່ເອົາຂ້ອຍ ຄັນເຈົ້າບໍ່ຈະຄັກ ເອົາພັງເບິ່ງກ່ອນ ພັງໄປພຽງ. ຄືບໍ່ເອົາເພິ່ນເຮັດເມຍໂດຍສະຕຸ? ໂອ້ຍ ເອົາໄປເຮັດໄດ້ບໍ່ ອັນຊາວນາງນັ້ນ ຄົນ 50 ນັ້ນ. ເອົາໄດ້ບໍ່ຄົນ 50? ຕົ້ມໄກ່ເປັນຢູ່ ໃຫ້ເອົາຕົ້ມໄກ່ກິນເນາະ ອັນນັ້ນບໍ່ໄດ້ ມາບໍ່ໄດ້ເຮັດຢູ່ເຮັດກິນໃຫ້. ຍັງໄດ້ເຮັດ ແຍ່ງກັນມື້ແລງຕິ ພໍ່ໃຫຍ່. ລາວມາ ຍັງມາເປີດດີເຈໃຫ້ຟັງ ລາວເປັນດີເຈ. ບໍ່ໄດ້ໂທດິນນຳເພິ່ນບໍ່ ຊາວນາງດຽວນີ້ນະ? ມັນໂທມັນກໍບໍ່ໄດ້ນະ ມັນມີຢູ່ ມີໄດ້ແຕ່ເຫຼືອໝາເນາະພໍ່ໃຫຍ່ເນາະ. ຮະ? ຄົນໂທຢູ່ເນາະ. ເປັນແນວໃດ? ໂທບໍ່ຕິດ. ແມ່ນຈັກໄດ້ຄົນດັງ ໂທບໍ່ຕິດ ໂທບໍ່ໄດ້. ຄົນດັງຕິດຕໍ່ຍາກ. ບໍ່ໃຫ້ອັນບ່າວໜອມພາມາບໍ່ຕຸ? ມັນບໍ່ມາໃດ ມາແກງໜໍ່ໄມ້ໃຫ້ກິນ. ບໍ່ ມັນບໍ່ມາ. ແມ່ນເຈັບຂອງເຮົານະດີແລ້ວບໍ່ຊະ? ຮະ? ຄືໄດ້ຍິນຂ່າວວ່າອັນຜະລິກໜອງຜະລິກແໜງຄືວ່າ ໃຜ? ຊາວນາງຫັ້ນແຫຼ້ວ ດຽວນີ້ໃດ ເຈັບຂໍ້ແຂງວ່າຜະລິກຕົກໜອງວ່າຊັ້ນ. ຈັກແລ້ວ ຈັກຜະລິກໄປແຍ່ໄຂ່ມົດແດງບໍ່ຈັກຊ່ວງນັ້ນນະ. ສົ່ງໄປແຍ່ໄຂ່ມົດແດງຫັ້ນເດ້. ທາງພໍ່ຕູ້ກໍເຄີຍເມືອອັນບ້ານສາວນາງຢູ່ບໍ່? ໂອ້ ຊັດຍາກເດ້ອັນນີ້. ໄດ້ບໍ່? ເປັນ ລອງມາດູ ຊ່າງມ້າງ ໃຫ້ຊ່າງມ້າງປະກອບໃຫ້ບໍ່? ຊ່າງມ້າງລອງເບິ່ງບໍ່ ໄດ້ ປະກອບໃຫ້ເພິ່ນດູ. ເອົາລອງເບິ່ງດູ ຊ່າງມ້າງ. ຊ່າງມ້າງຊິປະກອບ. ເອົາ ບ່າວສີລັດຊິລອງເບິ່ງເພິ່ນວ່າ. ຊ່າງມ້າງຈັດໄປ. ຍັງນີ້ ຍັງເຊັ່ນນີ້ ເຊັ່ນນີ້ນັ້ນ ຂັນເຂົາແລ້ວນີ້. ເຊັ່ນນີ້ແລ້ວ ແລ້ວຍັງເຊັ່ນ ນີ້ ເຊັ່ນນີ້ບໍ່ເຂົາເນາະ. ຊ່າງມ້າງຊິໄດ້ເບິ່ງ ຊ່າງມ້າງຈັດໄປ. ບໍ່ແມ່ນເວລາພໍ່ຕູ້ແຈ້ງງານແລ້ວ ຮອບສອງ. ຂ້ອຍຢາກຕໍ່ກັບໂຕນີ້ ດຽວນີ້ນະ ໂຕນີ້ນະ ມັນລົງຕາລາງຫັ້ນນີ້ ລົງເຊັ່ນນີ້ນະ. ຊ່ວງພຸ້ນນັ້ນຢາມັນອອກ ຊຸມມັນຢູ່ຄອກງົວຄອກຫຍັງນັ້ນນະ. ພໍໄດ້ໄຕ່ທາງຂຶ້ນນີ້ກັບອັນນີ້ລະຢາ ເນາະ. ບ່ອນມັນນອນ ບ່ອນນອນນີ້ ອ້າຍນ້ອງມານີ້ກໍຊິໃຫ້ເຂົານອນນີ້ມື້ແລງນະ. ເຈົ້າເລີຍລົງນອນລຸ່ມບໍ່? ຮະ? ເຈົ້າເລີຍລົງນອນລຸ່ມພຸ້ນບໍ່? ບໍ່ ຂ້ອຍກໍຊິນອນຫັ້ນ. ອ້າຍນ້ອງເຈົ້າຊິມາບໍ່ມື້ແລງ ຫຼືແນວໃດ? ຊຸມມານີ້ແຫຼະນີ້. ມາແຕ່ປາກຊ່ອງພຸ້ນນີ້ເດ້ ສອງຄົນນະ. ໂອ້ ພໍ່ກັບລູກນະ. ໂອ້ ພໍ່ກັບລູກບໍ່? ພໍ່ກັບລູກ. ທີ່ໄດ້ເພິ່ນເປັນໝູ່ກັນ. ໄດ້ບໍ່ ບ່າວສີລັດ ໄດ້ບໍ່? ໃຫ້ເຂົາລົງນອນເຮືອນຕ່ຳເພິ່ນ ເຂົາບໍ່ລົງ. ຊິໄດ້ເພິ່ນພີ່ນ້ອງ ເຂົາຢາກນອນນີ້ກໍນອນເລີຍ ຊິໄດ້ ມື້ອື່ນເຂົາກໍເມືອ. ໄດ້ບໍ່ໄດ້ກິນແລງຊະພໍ່ຕູ້? ຮະ? ໄດ້ບໍ່ໄດ້ກິນແລງມື້ນີ້? ເຂົາຊື້ມາແລ້ວຂອງກິນຢູ່ໃນຕູ້ຫັ້ນ. ຈັກແມ່ນຫຍັງ ຈັກລາບ ຈັກກ້ອຍ ຈັກຫຍັງ ເຫັນເຂົາເອົາໃຫ້ແລ້ວລົງໄປ ເອົາໄປໃສ່ອັນຕູ້ໄວ້. ດີຮຽບຮ້ອຍເນາະ. ມີແຕ່ໜຶ້ງເຂົ້າເນາະ. ເບິ່ງອັນ ໂທລະທັດ ທີວີ ອັນປະຕູ ໄດ້ບໍ່? ເບິ່ງເດີ ຊ່ວຍມັນມັດກໍໄດ້ ມັດກັນແລ້ວກໍສຽບປັບແຕກຈາກໂລດແລ້ວ. ພໍດີແລ້ວມັນຊັອດ ຊັອດຮອບສອງເລີຍເນາະ. ຊັອດຮອບສອງອີກແລ້ວ ບ່າວຈິລັດ ບໍ່ແຮງແລ້ວຕິ. ສັ່ງມາອີ່ຫຼີເດ້ຫັ້ນ. ບໍ່ ມັນອັນນັ້ນມັນຄ່ຳແລ້ວ ມັນອັນນັ້ນ ມື້ນີ້ຊິໄປຊື້ເອົາດອກ ອັນປັກສຽບນີ້ ໃໝ່ນະ. ຊິປັກຊື້ເອົາຢູ່ບ້ານຫວຽດນີ້ ບໍ່ຍາກດອກ. ເອົາອັນບ່າວເຈີດໄປມາອີກບໍ່ ຊະມື້ນີ້ນະ? ມາເມືອແລ້ວ ເມືອແລ້ວບໍ່? ເມືອແລ້ວ. ໂອ້ ມາວານນີ້ເພິ່ນປັກສຽບແຕກເນາະ. ບໍ່ເຊື່ອລະຢູ່ໃນນີ້ນັ້ນ ວານນີ້ນັ້ນ ຂ້ອຍວ່າມອດແມ້ອັນນີ້ເຈົ້ານັ້ນ ບໍ່ ມັນບໍ່ໄດ້ເຂົ້າດອກ ໂຍ ມັນໃສ່ລົດ ຈະມັນເຫຼືອຕາຍໄປວານນີ້ ບໍ່ເຂົ້າເນາະວ່າ ເປັນຫຍັງບໍ່ຫົວມາໃສ່ນະຫັ້ນ ຂ້ອຍວ່າ ມັນເຮັດຫົວແນ່ ມັນຊັອດມາບຕຳດັງອີ່ຫຼີໃດ ຂ້ອຍຈົນຫູຂ້ອຍຍັງບໍ່ທັນໄດ້ແຈ້ງເທົ່າປານນີ້ນະ ຍັງອຶ້ງຢູ່. ອໍ ຖືວ່າຈະມາເອົາເຂົ້າແທ້ບາດນີ້ ກໍບໍ່ຢ້ານຢູ່ເນາະ. ປ້າເນາະ ປະຕູອັນຕະລາຍນີ້ເນາະ. ໂຍ ເນາະ. ຕອນແຮງໆກໍບໍ່ປະຕູຕັ້ງແຕ່ ເອີ ເພາະມັນແຫຼະ ເພາະມັນແຕກແຮງໆນັ້ນແຫຼະ. ຈົນຫຸ່ງບໍ່ເທື່ອນເດ້. ໂອ້ ອັນໄຟອັນຂີ່ມັນ ໄຟມັນ ອັນແບບຫັ້ນເຂົາຈອດອັນນັ້ນນະ ຈອດໄຟນະ ແຕກຈາກໆຢູ່ໃນເຮືອນນີ້ໄດ໋ ວານນີ້ໄດ໋. ອໍ ຖືກຂ້ອຍຍ່າງໄປຮອດຫັ້ນ ລຽບເບິ່ງຫົວຂ້ອຍນີ້ ມັນຖືກຫົວຂ້ອຍນີ້ ຂິວກຸ້ມໂລດ. ມັນຕົກຢູ່ນຳບ່ອນນີ້ ແຕກຈາກຈີກຈາກຈີກນະ ບໍ່ເວົ້າ ແບບເຂົາຈອດອັນໄຟນັ້ນແຫຼະ. ໂອ້ ປາດ ຖືກຂ້ອຍຈະວ່າ ຈະຊັອດຂ້ອຍເສຍຫາຍວານນີ້ ແຮງອີ່ຫຼີເດ້. ໂທລະສັບຂ້ອຍນີ້ຂ້ອຍມອດແມ່ນເບິດແລ້ວ ວານນີ້ນະ. ແຕ່ພວກຢູທູບບໍ່ມອດບໍ່? ສຳລັບຄລິບນີ້ກໍຊິປະມານນີ້ນະທຸກຄົນເນາະ. ຄລິບຂອງເຮົາສາຍລົມຖິ່ນເຊໂນ Channel ຄືເກົ່າຄືເດີມຈ້າເນາະ. ເກັບພາບບັນຍາກາດຢູ່ທີ່ຖຽງນາຂອງທຸກຄົນ ໃຫ້ທຸກຄົນໄດ້ຟັງນຳກັນ ໃຫ້ໄດ້ເບິ່ງນຳກັນຄືເກົ່າຄືເດີມນະພີ່ນ້ອງ. ມາຖ່າຍຄລິບວິຖີຊີວິດນິດໜຶ່ງ ບັນຍາກາດແບບບ້ານໆ ຢູ່ທີ່ຖຽງໄຮ່ຖຽງນາເພິ່ນໃຫ້ຟັງ ໃຫ້ເບິ່ງນຳກັນນະທຸກຄົນເນາະ. ຢູ່ທີ່ຖຽງນາທຸກຄົນ ຕອນນີ້ກະທີມງານເຮົາກໍຂຶ້ນຖຽງໄປແລ້ວທຸກຄົນ ເຂົາບ່າວຊີແລັດ ເຂົາສະໜຸກເນາະ ຕອນນີ້ກໍໄດ້ເນາະ. ສຳລັບຄລິບນີ້ກະຂອບຄຸນທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ສາຍລົມຖິ່ນເຊໂນ Channel ພົບກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຊິຈົບກ່ອນ ບາຍບາຍ ສະບາຍດີ.